ກາບທັກທາຍສະບາຍດີເບິດທຸກຄົນເນາະ. ມື້ນີ້ລາຕີກໍຊິມາອັບເດດເລື່ອງທີ່ລາຕີຊື້ເຮືອນຢູ່ນະຄອນຫຼວງວຽງຈັນ. ລາຕີກໍໄດ້ຊື້ເຮືອນປະໄວ້ແລ້ວ ແລ້ວມື້ນີ້ລາຕີກໍເຂົ້າມາອະນາໄມເຮືອນທີ່ຈະມາຣີໂນເວດຢູ່ເນາະ. ລາຕີຊິໃຫ້ເບິ່ງບັນຍາກາດຄ່າວໆເຈົ້າ. ບັນຍາກາດດີດີແຖວນີ້. ເປັນນ້ອງຊາຍລາຕີເດີ. ແລ້ວກໍເຮືອນຫຼັງນີ້ເນາະ ທີ່ລາຕີຊື້ໄວ້ທີ່ຈະມາຣີໂນເວດ ແຕ່ກໍບໍ່ໄດ້ຣີໂນເວດເທື່ອ. ອັນນີ້ກໍເປັນພໍ່ແມ່ລາຕີເນາະ ແມ່ຢູ່ໃສລະ ເພິ່ນມາອະນາໄມຫໍ ອະນາໄມເຮືອນຊ່ອຍ. ເປັນດິນດອນຕອນຫຍ້າເຮັດກວ້າງ ແຕ່ເຮືອນຫັ້ນນະກໍບໍ່ໄດ້ເປັນຕາຢູ່ເນາະ ແຕ່ຊິຣີໂນເວດຢູ່ເອົາ. ລາຕີຊື້ປະໄວ້ ລາຕີກໍຄິດວ່າຊ່ວງນີ້ກໍຣີໂນເວດຢູ່ຊະ ເພາະວ່າດີກວ່າເຊົ່າເຂົາເຈົ້າ. ອີ່ແມ່ເຮັດຫຍັງກິນຢູ່ນະ? ໃຜແມ່ກໍມາວັດນີ້. ລາຕີຊິໃຫ້ເບິ່ງບັນຍາກາດຄ່າວໆເດີພວກເຈົ້າເດີ. ພໍ່ ແລ້ວກະນ້ອງຊາຍ ແລ້ວກະແມ່ ແມ່ຢູ່ໃນເຮືອນ ເຂົາເຈົ້າພາກັນມາແຕ່ໄຊຍະບູລີເນາະ ມາຊ່ອຍວຽກລາຕີ ເພາະວ່າຕື່ມສອງສາມມື້ນີ້ລາຕີກະຊິໄດ້ຣີໂນເວດບ້ານ ຈະເຂົ້າມາຢູ່ບ້ານເນາະ. ຣີໂນເວດປະໄວ້ແລ້ວກະແລ້ວ ແລ້ວກະຊິເຂົ້າມາຢູ່. ຕອນນີ້ລາຕີກໍຢູ່ທີ່ບ້ານທີ່ລາຕີຊື້ປະໄວ້ ຊິປະມານນີ້. ລາຕີເອົາບັນຍາກາດນອກໆ ອ້ອມໆໃຫ້ເບິ່ງເນາະ. ເຮືອນຄົນກະຫ່າງກັນແດ່ ໂຕນີ້ກໍຫ່າງກັນເຈົ້າ. ມີຫ້ອງເຮືອນເດືອນດາວເບິດແລ້ວເນາະ ແຖວນີ້ ແຖວຫຼັງເພິ່ນກໍມີເບິດແລ້ວເຈົ້າ. ຕອນນີ້ມີເບິດແລ້ວ ຫ້ອງເຮືອນເດືອນດາວເຂົາເຈົ້າ ແຕ່ມັນກໍບໍ່ໄດ້ໄກຈາກທາງໃຫຍ່ເນາະ ປະມານບໍ່ຮອດ 100 ແມັດ ຮອດທາງໃຫຍ່. ກໍຊິປະມານນີ້ເນາະ. ພໍເດ້. ອັນນີ້ກໍເປັນສວນເຂົາເຈົ້າ ຫ້ອງເຮືອນເດືອນດາວກໍເຕັມເບິດແລ້ວ. ອີ່ແມ່ຄືຊິເຮັດຫຍັງກິນ? ໃຫ້ແມ່ພັກຢູ່ນີ້ເນາະ ມາແຕ່ບ້ານແລ້ວກໍພັກຢູ່ນີ້. ຫ້ອງເຮືອນເດືອນດາວ ຫີນປູນຫຍັງເອົາມາເບິດແລ້ວຈ້ະ ຫີນປູນຊາຍ. ນີ້ເປັນນ້ອງຊາຍລາຕີ ນ້ອງຊາຍກໍມັນໆ ພວກເຈົ້າ. ອັນນີ້ຂີ້ເຫຍື້ອເບິດນະ ອີ່ພໍ່ປ້ຳຕົ້ນໄມ້ເນາະ ປ້ຳຕົ້ນໄມ້ປະໄວ້ ເພາະວ່າມັນ ໂອ້ຍ ຄວັນ. ແມ່ກໍຄົວກິນຢູ່ຫັ້ນ. ເຂົ້າບໍ່ແຊບຄັກ. ລາຕີຈະເອົາຂ້າງໃນໃຫ້ເບິ່ງເດີພວກເຈົ້າ ຂ້າງໃນເຮືອນກໍຊິປະມານນີ້ເນາະ. ຂົນເຄື່ອງມາມື້ວານນີ້ລະ ແຕ່ບໍ່ທັນໄດ້ຢູ່ ກໍຊິປະມານນີ້. ລາຕີຊິເອົາອອກເບິດແລ້ວກໍຣີໂນເວດ. ໃຫ້ແມ່ກໍມາຢູ່ແຕ່ມື້ວານນີ້ລະ ມາແຕ່ໄຊຍະບູລີ. ມີສາມຫ້ອງນອນ ຫ້ອງທີສອງ ຫ້ອງທີສາມ ສາມຫ້ອງນອນ ແຕ່ບໍ່ໄດ້ຕິດຕາຕະໂລເນາະ. ລາຕີຊິຣີໂນເວດເບິດ. ນີ້ກໍເປັນຫ້ອງນ້ຳ ລາຕີຊິເຮັດຫ້ອງນ້ຳຕື່ມຫ້ອງໜຶ່ງ ກໍຊິປະມານນີ້. ເຮືອນເດືອນດາວກໍຮົກຢູ່ເນາະ ລາຕີຂົນເຄື່ອງມາໄວ້ ແຕ່ບໍ່ໄດ້ແປງ ບໍ່ໄດ້ຫຍັງຫັ້ນນະ ມີແຕ່ຂົນເຄື່ອງມາປະໄວ້ ປະມານນີ້. ບັນຍາກາດທາງນອກ ເຮືອນເຂົາເຈົ້າກໍຢູ່ເຕັມ. ທີ່ຈະເອົາບັນຍາກາດອ້ອມໆໃຫ້ເບິ່ງເຈົ້າ. ອັນນີ້ເປັນສວນໄຮ່ເຂົາເຈົ້າ ເປັນສວນເຂົ້າເຂົາເຈົ້າ. ອັນນີ້ເປັນອັນນັ້ນເຂົາເຈົ້າຕິເບາະ ຕາກເຄື່ອງເຂົາເຈົ້າຕິເບາະ. ມີຄົນເຕັມເບິດແລ້ວເຈົ້າ. ເຮືອນທີ່ລາຕີຊື້ຢູ່ນີ້ກໍບໍ່ໄດ້ແພງເດີພວກເຈົ້າ 100 ລ້ານເນາະ ລາຄາ 100 ລ້ານກີບ. ເພາະວ່າລາຕີຊື້ຫັ້ນ ລາຕີຊື້ມາຣີໂນເວດ ເປັນເຮືອນເກົ່າເຂົາເຈົ້າ. ເພາະວ່າຊື້ເຮືອນໃໝ່ລາຕີກໍບໍ່ມີເງິນ ລາຕີກໍເລີຍເອົາເຮືອນເກົ່າເຂົາເຈົ້າລະຊື້ມາຣີໂນເວດຊະ. ພໍ່ລາຕີກໍເປັນຊ່າງແດ່ ພໍ່ລາຕີເປັນຊ່າງ ຊ່າງແປງຫໍແປງເຮືອນເນາະ ລາຕີກໍເລີຍເອົາເພິ່ນມາແປງໃຫ້ ແລ້ວກໍຈ້າງຄົນຕື່ມເນາະ ຈ້າງຄົນເຂົາເຈົ້າ ທີ່ເຂົາເຈົ້າມາເປັນກຳມະກອນຫັ້ນນະ ຊິຈ້າງຄົນມາຊ່ອຍ. ແຕ່ຊ່ວງນີ້ກໍມາອະນາໄມເຮືອນກ່ອນ ແຕ່ກໍເຮືອນພໍຢູ່ໄດ້ຢູ່ ກໍຢູ່ໄປກ່ອນເນາະ ແລ້ວກໍເຮັດໄປເທື່ອລະໜ້ອຍ ຍາມໃດຊິແລ້ວກໍແລ້ວເນາະ. ເພາະວ່າຊ່ວງນີ້ກໍຫາກະຍ້າຍຂອງຍ້າຍເຄື່ອງມາ ຫາກະຍ້າຍຂອງຍ້າຍເຄື່ອງມາປະມານມື້ໜຶ່ງສອງມື້ ມື້ນີ້ລະ ຍັງຍ້າຍບໍ່ແລ້ວ ກໍຄ່ອຍໆຍ້າຍເຄື່ອງເຂົ້າມາ ມາຢູ່ເນາະ. ມາຢູ່ແດ່ ແລ້ວກໍເຮັດໄປນຳແດ່ ຣີໂນເວດໄປນຳແດ່. ເພາະວ່າຢູ່ຫັ້ນຢູ່ ເພາະວ່າຫ້ອງທີໜຶ່ງຫັ້ນມັນມີອັນຕາຕະໂລ ແລ້ວພໍຢູ່ໄດ້ ແລ້ວກໍຢູ່ຫ້ອງນີ້ໄປກ່ອນເນາະ. ດຽວແລ້ວ ແລ້ວລາຕີຊິອັບເດດໃຫ້ເບິ່ງເດີ ເພາະວ່າຊ່ວງນີ້ລາຕີກໍວຽກຫຼາຍ ແລ້ວກໍບໍ່ມີເວລາອັບເດດໃຫ້ພີ່ໆນ້ອງໆເບິ່ງ. ຊ່ວງນີ້ລາຕີກໍຊິຂາຍລົດເນາະ ຊິຂາຍລົດຄັນນີ້ ຊິ ເອົາເງິນຂາຍລົດນີ້ມາຣີໂນເວດເຮືອນຢູ່ກ່ອນ ແລ້ວກໍຫາໃໝ່ຊະ ຫາໃໝ່ເນາະ. ແຕ່ຊ່ວງນີ້ລາຕີບໍ່ໄດ້ຂາຍເຮືອນ ລາຕີກໍຄ່ອຍໆເຮັດໄປ. ລາຕີຄິດວ່າຄັນເງິນບໍ່ພໍ ຄວາມຄິດຊື່ເນາະ ຖ້າເງິນບໍ່ພໍກໍຊິຂາຍລົດ ແລ້ວກໍເອົາເງິນມາຣີໂນເວດ ແລ້ວກໍຄ່ອຍຫາໃໝ່. ກະຊີວິດລາຕີກະປະມານນີ້ເນາະ ເພາະເຮືອນເຮືອນດາວບໍ່ທັນມີ ແຕ່ກະຢາກຢູ່ວຽງຈັນ ກໍຊິປະມານນີ້ເນາະ. ເພາະວ່າເຂົ້າມາຢູ່ວຽງຈັນກໍນັບສູນຂຶ້ນໃໝ່ເນາະ ນັບໜຶ່ງຂຶ້ນ ເລີ່ມຕົ້ນໃໝ່ ເພາະວ່າຖິ່ນກຳເນີດຂອງລາຕີກໍຢູ່ແຂວງໄຊຍະບູລີເນາະ ລາຕີກໍເລີຍມາຢູ່ວຽງຈັນ ມາຮຽນຢູ່ວຽງຈັນ ແລ້ວກໍເລີຍມັກຢູ່ວຽງຈັນ ແລ້ວກໍເລີຍຊອກຊື້ໄປ ຫາເງິນຫາຄຳ ແລ້ວກໍຊອກຊື້ຫໍເຮືອນເຮືອນດາວ ມັກຢູ່ພີ້ເດ້ເນາະ ກໍເລີຍສ້າງການລະສາຢູ່ພີ້ຊະ. ລາຕີມັກຢູ່ພີ້ ລາຕີບໍ່ມັກຢູ່ໄຊຍະບູລີ. ກໍຊິປະມານນີ້ເນາະ ຊີວິດຂອງລາຕີ. ລາຕີເວົ້າຖືກຫຼືເວົ້າຜິດກໍຂໍໂທດຂໍອະໄພເດີພວກເຈົ້າ. ອີ່ແມ່ກໍຍັງອະນາໄມຫໍເຮືອນເຮືອນດາວຢູ່ພວກເຈົ້າ ອະນາໄມຍັງບໍ່ແລ້ວກັນເນາະ ເພິ່ນກໍອະນາໄມ. ລາຕີກໍມານັ່ງພັກຜ່ອນ ນັ່ງເຊົາເມື່ອຍ ໃຫ້ເພິ່ນອະນາໄມກ່ອນ ລາຕີກໍຊິໄປຊ່ອຍເພິ່ນພັກຜ່ອນບຶດໜຶ່ງເນາະ. ອີ່ແມ່ກໍມາແຕ່ໄຊຍະບູລີ ພໍ່ກໍມາແຕ່ໄຊຍະບູລີ ມາແຕ່ມື້ວານນີ້. ເຂົາເຈົ້າວ່າຊິພັກນຳລາຕີ ເຂົາເຈົ້າວ່າ ໂອ້ ບໍ່ພັກແຫຼະ ໃນເມືອງບໍ່ຊ່າງຢູ່ ເຄີຍຢູ່ບ້ານນອກ ໄດ້ໄປຢູ່ເຮືອນ ເຂົາວ່າເຂົາເຈົ້າມາເຫັນເຮືອນຫຼັງນີ້ ເຂົາເຈົ້າກໍເລີຍວ່າມາຢູ່ເຮືອນພີ້ຊະ ມາພັກຢູ່ພີ້ຊະ ວ່າຊັ້ນ. ຫໍເຮືອນເຮືອນດາວຫັ້ນນະ ຮົກພວກເຈົ້າ ມີແຕ່ຫຍ້າ ຊ່ວງນີ້ກໍຝົນເດ້ເນາະ ແລ້ວກໍບໍ່ໄດ້ເຂົ້າມາຢູ່ເດ້ ແລ້ວມັນກໍເລີຍຮົກ ກໍເລີຍມາອະນາໄມ ແລ້ວກໍຊິຣີໂນເວດໃໝ່ ກໍຊິປະມານນີ້ເນາະ. ໂອເຄ ບາຍບາຍ ເຈີກັນໃນຄລິບຕໍ່ໄປເດີພວກເຈົ້າ. ມາເອົາໜໍ່ກັບແມ່ ເປັນຕາແຊບ. ອັນນີ້ສວນໄຮ່ ເຂົາເຈົ້າເຮັດໄຮ່ ສວນເຂົ້າ. ມີບ້ານຄົນແຕ່ມີສວນເຂົ້າ ເຂົາເຈົ້າເຮັດສວນເຂົ້າ. ໜໍ່ດອກໃຫຍ່ເນາະ ບໍ່ໄດ້ຊື້ເລີຍ ໜໍ່ເປັນໆເລີຍແຫຼະ ໜໍ່ສົດໆ ອອກຈາກສວນ. ນາງມາໃຫ້ມັກຂະໜາດເລີຍນີ້ ມັກເລີຍ. ຍັງບໍ່ໂທມັນມານີ້ລະ ບໍ່ໄດ້ມາ. ທຳມະຊາດແທ້ໆ. ເຮົາເກັບເວລາຝົນຕົກມັນແຕກໜໍ່ແຮງຫຼາຍເລີຍເນາະ. ຂອງເອື້ອຍຮັກ ເຂົາເຈົ້າປູກຢູ່ນີ້ ຂໍລະ ຂໍໂດຍບໍ່ມີຄົນຢູ່ ຂໍໂດຍບໍ່ມີຄົນຢູ່ ຂໍໄດ້ເດີ ເອີ ເອົາແມ່ ຕົ້ນບັກຫຸ່ງກໍມີພວກເຈົ້າ ຕົ້ນບັກຫຸ່ງສອງຕົ້ນ ສະເຫວີດສະເຫວີຍ ຂ້ອຍມັກແບບນີ້ແຫຼະ. ມີປ່າມີດົງທາງຫຼັງບ້ານ ແຕ່ບໍ່ແມ່ນດິນຂອງລາຕີ ແຕ່ເປັນດິນຂອງເຈົ້າອື່ນຕ່າງຫາກ. ເຂົາເຈົ້າບໍ່ຢາກໃຫ້ດິນວ່າງເນາະ ເຂົາເຈົ້າບໍ່ຢາກໃຫ້ດິນຮົກຫັ້ນ ເຂົາເຈົ້າກໍເລີຍວ່າເຮັດສວນເຂົ້າສວນນ້ຳຊະນີ້. ເຂົາເຈົ້າກໍຊິເຮັດ ຫຼັງນີ້ເຂົາເຈົ້າກໍເຮັດສວນເຂົ້າຢູ່ຫັ້ນ ເຂົາກຳລັງຄາຫຍ້າຊິເຮັດສວນເຂົ້າ. ເອົາມະເຂືອໜ້ອຍແກງໃສ່ ມະເຂືອໜ້ອຍເຂົາເຈົ້າ ບໍ່ໄດ້ຊື້ ເຂືອອ່ອນ ຊິເກັບໄປແກງໃສ່ໜໍ່ ຫຼາຍໆ ຢູ່ໃນນີ້ມັນກໍໄດ້ ເປັນປຸ່ມເປັນປົວ ອັນນີ້ເຫັນບໍ່ ລາຕີມັກ ທຳມະຊາດແທ້ໆ ຫຼາຍ ເຫັນແຕ່ຕົ້ນແບບນີ້ນີ້ ມີໝາກຫຼາຍເດ້ພວກເຈົ້າ ໝາກນ້ອຍມັນກຳລັງປົ່ງເນາະ ຍາມນີ້ຍາມຝົນເດ້ ຍາມຝົນແລ້ວກໍມີໝາກຫຼາຍ ໝາກເຂືອ ເຂົາເອີ້ນໝາກເຂືອຄືກັນຕິເບາະ ຝັ່ງນັ້ນເອີ້ນຈັ່ງໃດພວກເຈົ້າ ຝັ່ງໄທເພິ່ນເອີ້ນຈັ່ງໃດ ປະເທດໄທເອີ້ນຈັ່ງໃດ ໝາກນີ້ ປົກກະຕິເຂົາຫ້າມເດ້ ເອີ້ນໝາກເຂືອນີ້ເນາະ ແມ່ນບໍ່ ເພາະວ່າຢູ່ລາວເອີ້ນໝາກເຂືອເດ້ ໝາກເຂືອຄືນ ໝາກເຂືອຄືນ ແຕ່ລາຕີເອົານ້ອຍໆ ມັນແຕ່ບໍ່ຄືນເນາະ ເອົາໄປແກງໃສ່ໜໍ່ໄມ້ ແລ້ວກໍມີໝາກເຫັດນີ້ ໝາກເຫັດກໍຫຼາຍໆ ໜ້າບ້ານລາຕີ ໝາກເຫັດກໍຫຼາຍ ບໍ່ມີມືເກັບແລ້ວພວກເຈົ້າ ມືບາງໜຶ່ງຈັບໂທລະສັບ. ອັນນີ້ກໍເປັນຫົນທາງເດີເຈົ້າ ເປັນຫົນທາງໃຫຍ່ ບໍ່ໄດ້ໄກຈາກຖະໜົນໃຫຍ່. ເກັບໝາກເຫັດກັນພວກເຈົ້າ ເຫັດກໍຫຼາຍໆ ໝາກເຫັດເຈົ້າຂອງເຮືອນເຂົາເຈົ້າປູກປະໄວ້ເນາະ ປູກປະໄວ້ແລ້ວກໍໄດ້ ລາຕີມາອະນາໄມ ແລ້ວກໍເລີຍບໍ່ຕັດຖິ້ມ ພໍ່ອີ່ແມ່ມາອະນາໄມຊ່ອຍ ແລ້ວກໍບໍ່ຕັດຖິ້ມ ເຂົາເຈົ້າບໍ່ຕ້ອງຕັດ ເອົາໄປເກັບກິນ ເຮັດນັ້ນເຮັດນີ້ກິນວ່າ ບັກຫຼາຍ ມໍ່ໆທາງໃຫຍ່ເດ້ ບ້ານລາຕີນະເຈົ້າ ລາຕີຫາເບິ່ງ ມໍ່ໆທາງໃຫຍ່ ຖະໜົນເຫັນບໍ່ ຍ່າງໄປປະມານ 50 ແມັດ ບໍ່ຮອດ 100 ແມັດຊ້ຳ ປະມານນີ້ແຫຼະ 50-60 ແມັດ ປະມານນີ້ແຫຼະ. ໝາກເຫັດມັນຕາສະອອນ ຕາສະອອນພວກເຈົ້ານີ້ ເອົາໄປລອຍໃສ່ອັນແກງໜໍ່ໃໝ່. ບັກຫຼາຍ ບັກຫຼາຍຕົ້ນ ບໍ່ແມ່ນຕົ້ນດຽວພວກເຈົ້າ ມີບັກຫຼາຍຕົ້ນ ນີ້ກອງເຕັມ ມີບັກຫຼາຍ. ໂອເຄ ລາຕີຊິໄປເຮັດແກງໜໍ່ໄມ້ຊ່ອຍອີ່ແມ່ກ່ອນ.